ໂອ້ ວິວງາມໄປປານນີ້. ພໍດີມີໂອກາດໄດ້ມາຫຼິ້ນບ້ານພູຫວານ ວິວງາມດີ. Yeah. No. Small house. ໂອ້ ອັນນີ້ເຮືອນນ້ອຍເດ້ນີ້ນະ ຈະເຂົ້າໄປຈັກບາດເດ້ເນາະ ເຮືອນນ້ອຍຂອງພະ. ໂອ້ ມີຫຼາຍ ໜຶ່ງ ສອງ ສາມ ໂອ້ ຫຼາຍເຕີບ. ໂອ້ ວິວກໍງາມອີກ. ອໍ ງາມຂະໜາດ. ຄັນໄດ ເຫັນບໍ່ ຄັນໄດທີ່ໄມ້ເຫຼັ້ມດຽວ. ວິວງາມດີ. ໂອ້ ເຮືອນນ້ອຍເດ້ນີ້ ງາມດີ. ມີໃຜສົນໃຈ ຢາກເຂົ້າໄປລອງນອນກໍໄດ້ເດີ. ໂອ້ ບັນຍາກາດດີຂະໜາດ. ນີ້ກໍມາຫຼິ້ນບ້ານ ພໍດີພາແຂກມາເບິ່ງບ້ານເດ້. ຊົງຂອງຊົນເຜົ່າອາຄາ ຈະເປັນແບບນີ້ນະ ເຫັນບໍ່? ບໍ່ມີໄຟຟ້າ ມີແຕ່ໂຊລາເນາະ. ໂຊລາ. ໂອ້ ຢູ່ສູງຂະໜາດນັ້ນ. ມີລົດຈັກໃສ່ຢູ່ເດ້. Operating. ໂອ້ ບັນຍາກາດດີ. ໂອ້ ເດັກນ້ອຍຫຼາຍຂະໜາດ ເບິ່ງ ໂອ້ ເຫັນບໍ່ ເດັກນ້ອຍມາຕັກນ້ຳ ຕັກນ້ຳ. ໂອ້ ເດັກນ້ອຍຫຼາຍຂະໜາດ. ວິວກໍງາມ. ອັນນີ້ກໍເຮືອນນ້ອຍຄືກັນ ຢູ່ເບື້ອງນີ້ ເຫັນບໍ່ ວິວງາມ. ພຸ້ນ ຜູ້ສາວເຂົາເຈົ້າໄປຕັກນ້ຳບໍ ກຳລັງຍ່າງຂຶ້ນມາ. ໂອ້ ອັນນີ້ກໍເປັນມຸມໜຶ່ງງາມໄປ ງາມດີຂະໜາດ ຢູ່ຕາມສັນພູ. ນີ້ຈະເປັນຊົນເຜົ່າອາຄາເນາະ ຢູ່ບ້ານພູຫວານ. ອັນນີ້ກໍຈະເປັນເຮືອນນ້ອຍ ເຮືອນບ່າວສາວ. ໂອ້ ສູງຂະໜາດເວີຍ ເຫັນບໍ່? ຈະເປັນຮົ້ວເນາະຕົວນີ້. ໂອ້ ສູງຂະໜາດເລີຍ. ຈະເປັນວິວບ້ານເນາະນີ້. ຍ່າງຂຶ້ນບ້ານເດ້ ບັກສູງພູນບໍ? ໂອ້ ສູງຂະໜາດບໍ່ນີ້? ໂອເຄ ຕາກໜໍ່ ໜໍ່ແຮວ. ໂອ້ ຂຶ້ນມາເມື່ອຍຂະໜາດ ກວ່າຊິຮອດເວີຍ. ດຽວຈະເອົາຮູບພາບໃຫ້ ຈະເປັນບ່ອນເກັບນ້ຳເນາະ ຕົວນີ້ ນ້ຳປະປາ. ດຽວຈະເອົາເຮືອນອັນນັ້ນເດ້ ເຮືອນຕົ້ນໄມ້ ຄືເຂົາວ່າ ຈະມີສາມເສົາໄດ໋ນີ້ນະ. ຕົວນັ້ນມັນຈະເປັນຕົ້ນໄມ້ ສອງເສົາຈະແມ່ນຕົວນີ້ ເສົານັ້ນຈະເປັນຕົ້ນໄມ້ເນາະ ເຫັນບໍ່? ໂອ້ ເຂົາເຮັດງາມຂະໜາດ ຕົ້ນໄມ້ ແລ້ວຕິດເສົານີ້. ໂອ້ ສູງ ເຮືອນຕົ້ນໄມ້. ໄປບັດນີ້ ຈຸດສູງສຸດແລ້ວບັດນີ້ນະ ເຫັນເບິດບ້ານ. ເຮືອນນ້ອຍ. ໂອເຄ ຂອບໃຈຫຼາຍໆ. ເອົາວິວບ້ານເຜົ່າອາຄາເຮົາເນາະ ງາມແມ່ນບໍ່? ໂອເຄ ຝາກກົດໄລກົດແຊໃຫ້ເດີ ຝາກກົດຕິດຕາມໃຫ້ແດ່.